ມາທຸກຄົນ ຖືວ່າກາບທັກທາຍສະບາຍດີເນາະທຸກຄົນເນາະ. ຖືວ່າມື້ນີ້ມາພໍ້ກັນແຕ່ເຊົ້າເນາະທຸກຄົນເນາະ. ກະຖືວ່າຮອດຂັ້ນຕອນສຸດທ້າຍແລ້ວທຸກຄົນເອີຍ ຖືວ່າປັ່ນເນາະທຸກຄົນເນາະ. ໃກ້ຊິຈົບລະດູການແລ້ວມື້ນີ້ ຖືວ່ານັດລົດປັ່ນເພິ່ນມາປະມານ 7 ໂມງປາຍທຸກຄົນເອີຍ ແຕ່ເພິ່ນເຫັນມາ. ໂຕນີ້ຈະແມ່ນເຂົ້າຈຸທີ່ວ່າຕີເອົານຳຫວ່ານເນາະ ຕີເຮັດເຂົ້າປູກ ຈະໄດ້ຂົນໄປໄວ້ຫັ້ນຄືເກົ່າເນາະທຸກຄົນເນາະ. ໃກ້ຊິ ບຸນປັນເຂົ້າ ເຂົ້າມາແລ້ວລົດປັ່ນເນາະທຸກຄົນເນາະ. ເປັນລົດປັ່ນໃນບ້ານນີ້ເນາະທຸກຄົນເນາະ. ເປັນລົດປັ່ນໃນບ້ານ ລາຄາຄ່າປັ່ນກໍຖືວ່າ 100 ຕໍ່ຫ້າສອບເນາະ. ຖ້າວ່າປັ່ນໄດ້ 100 ສອບເນາະ ຄົນປັ່ນໄດ້ 100 ສອບ ເພິ່ນເອົາຄ່າປັ່ນຫ້າສອບທຸກຄົນເນາະ. ດຽວເບິ່ງວ່າ ນີ້ ພັດເຂົ້າເຮືອນພຸ້ນແຫຼະ. ກຳລັງຫາທາງປິ່ນນະທຸກຄົນເນາະ. ປ້າ ລົມແຮງອີ່ຫຼີມື້ນີ້. ໂອ້ ຈັກກູຊິປິ່ນໄປທາງໃດບາດນີ້ ຫາທາງປິ່ນຢູ່. ຍັງມາພີ້ບໍ່ໄດ້ບໍ່? ໄກໂພດບໍ່? ເອົາລໍ້ມັນມາທີ່ນີ້ກໍໄດ້ ເອົາລໍ້ມາ. ໂດຍ ກະສອບເນາະ 100 ສອບ. ວ່າປັ່ນໄດ້ຊິໄດ້ຈັກສອບ? ເອົາຫຍັງມາແກະມາ ຫາກະແຕງມາແກະມາ. ອ້າຍເຂົາ 80 ບໍ່? ມັດລະ 20 ເນາະ ເອົາໄປ ສອງ ສີ່ ຫົກ ແປດ ເອົາໄປ 80 ກ່ອນ ເກົ່າໜ້າຈະໄດ້ປະມານ 70 ປາຍ. ປ່ຽນທິດເນາະທຸກຄົນເນາະ ລົມແຮງອີ່ຫຼີມື້ນີ້ ທີແລກວ່າຊິບໍ່ໄດ້ປັ່ນນະ. ລົມແຮງອີ່ຫຼີມື້ນີ້. ປິວໄປຕົວທີບເນາະ. ລົມແຮງເນາະທຸກຄົນເນາະ. ເບື້ອງໄປຕົວທີບຕົວແດນ ໄດ້ຍ້າຍສອງເທື່ອແລ້ວ. ແຕ່ເກົ່າວ່າຊິປັ່ນຢູ່ນອກເນາະ, ປີກາຍນີ້ເຮົາປັ່ນຢູ່ນອກເນາະ. ປີນີ້ພໍ່ເຖົ້າເພິ່ນຢາກໄດ້ເຟືອງພຸ້ນນະ. ລົມພຸ້ນນະ. ປິວອອກຂ້າງນີ້ເນາະ. ຮຽບຮ້ອຍເນາະທຸກຄົນເນາະ. ສະຫຼຸບປີນີ້ກໍຖືວ່າໄດ້ຢູ່ 61 ສອບ ປີນີ້ 61 ສອບ. ຈາກປີກາຍນີ້ໄດ້ 85 ເນາະ ປີນີ້ໄດ້ 61 ກໍຖືວ່າໄດ້ຫຼຸບຈາກເກົ່າປະມານ 20 ສອບເນາະທຸກຄົນເນາະ. ແລ້ວປີກາຍເພິ່ນວ່າໄດ້ ເຮົາໃສ່ສອບຂຽວເດ້ຊະ 60 ເພິ່ນ ເຈົ້າຂອງລົດປັ່ນເພິ່ນເອົາຈັກສອບ ສອງ ຫຼື ສາມ 60 ຈັກສອບ ເອົາຈັກສອບ ສາມສອບເນາະ.